ໄດ້ບໍ່? ໂອເຄ ໄປ. ໂອ້ ເກັ່ງອີ່ຫຼີນີ້. ມາ ແປງເຮົານຳ ຄ່ອຍປຸ້ນໃຫ້ເພາະແລະລອບຄັບ ຕິດຕັ້ງວົງກົບໄວ້ ເອົາເລີຍບໍ່? ແລ້ວຊິຍົກບໍ່? ເອົາຍົກ ຖ້າບໍ່ຢູ່. ໜຶ່ງ ສອງ ເອົາ ໂອ້ຍ ບໍ່ຂຶ້ນເຈົ້າ. ໂອ້ ໂອ້ຍ ມືນີ້ ມືນີ້ ມືອອກ ມືນະ ອອກລູກ ອອກ. ເຫັນບໍ່? ໄອ້ໄມ້ ໂອ້ ໄມ້ ຂຶ້ນມາ ເຫັນບໍ່ລອຍ ເຫັນບໍ່ລອຍ ໄມ້ອອກມືອອກ ນີ້ ນີ້ ລອຍ ລອຍ ແລ້ວຄິດຫຍັງມາ ຄິດເພື່ອນບໍ່? ນີ້ ນີ້ ຂີດນີ້. ໂອເຄ ງາມເວີຍເຮີ້ຍ ສະຫວາດສະເຫວີຍ. ກໍຂຶ້ນ ເຮົາກໍຊິຂຶ້ນມາ ໄດ້ບໍ່? ເອົາ ແບບນີ້ ໄປໃສ ໄປຢູ່ແລ້ວ ລອກໄວ້ ປະຕູອອກໃນອອກນອກຫຳ. ເອົາໃໝ່ ເອົາຕົວນີ້ເຂົ້າ ເອົາຕົວນີ້ອອກນອກ ນີ້ ເປັນຫຼານເຂີຍອ້າຍບໍ່ຫະ? ເບິ່ງດູ ໂອ້ ຫັນໜ້າມາເບິ່ງດູ ພໍດີພຽງຫົວເນາະ ເບິ່ງດູ ເບິ່ງດູ ພໍດີແບບຊອກເຫັນຜູ້ສາວເລີຍນະ. ມາພີ່ນ້ອງມາ ໂອ້ຍ ມາຮອດເຮືອນສາຍຟ້າແລ້ວບາດນີ້ ເຮັດໃດຄືສະໝ້ອຍສະໝີແທ້ ໂຕ ໄປພໍ່ຊ່າງໄປ ຮອດແລ້ວ ບາດນີ້ຮອດແລ້ວ ຮອດແລ້ວ ພໍດີບໍລີກະໄປຮັບພໍ່ຊ່າງມາພີ່ນ້ອງເອີຍ ຫາກໍມາຮອດນຳກັນນີ້ແຫຼະ ຊ່ວງຄ່ຳໆ ມາແລ້ວກໍບໍ່ມີໃຜຈັກຄົນເລີຍ. ໃສ່ອັນນັ້ນເຮົາ ໄດ້ບໍ່ ເປັນໄຂ່ ຕົ້ມໄຂ່ນີ້ແຫຼະ ກິນມາແລງໃນເບິ່ງຊົງນີ້ ຕົ້ມໄຂ່ ໄປຕົ້ມຂະໜົມນີ້ແຫຼະ ຊື້ມາແຕ່ຮ້ານສາວເພິ່ນ ພີ່ນ້ອງເອີຍເນາະ. ສາວໄປຊັ້ນແຫຼະ ລືມຊື່ເພິ່ນແຫຼະ ສາວແກ້ວ ສາວແກ້ວ ສາວໂສດວ່າຊັ້ນ ຢູ່ບ້ານທາງອັນນັ້ນ ບ້ານນາກໍຫ້ວຍ ໂອເຄ ໄປ ເຂົ້າໄປ ຂີ່ໄປໂລດ ໂອ້ ໂອເຄ ໄປປັ່ນກັນ ມັນນອນຢູ່ເດ້ ເອົາໃສ່ບໍ່ດອກ ໃສ່ບໍ່ ຄືຊິແມ່ນ ໂດຍ ໂດຍ ສະໝ້ອຍສະໝີ ໜາວບໍ່ໄດ້ ອາບນ້ຳບໍ່ໄດ້ແທ້ ເຢັນຈ່ອຍໆ ແທ້ວ່າ ເຢັນ ບໍ່ເຫັນຮອດຕາເວັນເລີຍພີ່ນ້ອງເອີຍ. ໂອ້ ທາງບ່າວແກ້ວຄັກອີ່ຫຼີ ສີມືບ່າວແກ້ວນີ້ ໄປຄັກຢູ່ພີ່ນ້ອງເອີຍ ມັນຈັ່ງບໍ່ມີງູແງວແຂ້ວກະປອມເນາະ. 3 ໂມງ 3 ໂມງ ອ້າວ ກໍ 3 ໂມງແລ້ວເວີຍ ວົງໜຶ່ງກັບສາຍ ໄປ ກໍບໍ່ຮູ້ແລ້ວ 3 ໂມງ ໂອ້ ບໍ່ມີລົດມາ ລາວບອກເຈົ້າວ່າ 3 ໂມງຊິມາບໍ່? ແລ້ວຈ້ອຍ ເອົາເຂົ້າຫ້ອງນັ້ນ ເຮົາໄປນອນຫ້ອງນັ້ນ ເອົາເຂົ້າຫ້ອງນີ້ ໂອ້ຍ ເຈົ້າກໍດີ ໄດ້ໄປທາງໃດເບິດລະທີມງານ? ຂຶ້ນພະລານບໍ່? ໂດຍ ໂດຍ ສະບາຍດີ. ໂອ້ ຍັງບໍ່ມາຢູ່ຕິ? ເຈົ້າ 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 ສະບາຍດີຮຳ ສະບາຍດີເດີລູກ ເຈົ້າສົ່ງຫາອ້າຍ ຄືວ່າໄປສີເຂົ້າໃໝ່ແລ້ວບໍ່? ມາເລີຍ ຮະ ມາແລ້ວ ໂອເຄ ແລ້ວໜຶ້ງສູ່ອ້າຍກິນເດີ ຢາກລອງເບິ່ງເຂົ້າໃໝ່ເຈົ້ານີ້ ເຮັດກ່ຽວຊອຍກະທຶກຢູ່ ໃຜພາໄປສີ? ສາວບຸນ ສາວບຸນພາໄປສີ ເຮັດ ຕັດຜົມໃໝ່ອີກບໍ່ນີ້? ໂດຍ ຕັດມື້ເຊົ້າ ໃຜພາໄປ? ບໍ່ແກ້ວບໍ່? ບໍ່ແກ້ວ ບໍ່ໄດ້ເສຍເງິນນີ້ຫວ່າ FC ບໍ່? ດີ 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 ໄປເວົ້າ ໂອ້ຍ ຄັກອີ່ຫຼີນີ້ ພໍເທຄານແລ້ວເນາະ ເທຄານຕົວນີ້ແລ້ວ ເຮົາເທຄານຕົວນີ້ຮຽບຮ້ອຍແລ້ວພີ່ນ້ອງເອີຍ. ເລີ່ມແຫ້ງແລ້ວ ແກະໄດ້ແລ້ວນີ້ກະ ແລ້ວກະຕົວນີ້ເຮົາແກະອອກແລ້ວ ໂອ້ໂຫ ງາມເດ້ພີ່ນ້ອງ ຄານເຮົາກະ ອ່ອງຕ້ອງຊື້ກີເດຍຢູ່ ໂອ້ ງາມ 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 ອັນນີ້ກະເລີ່ມແຫ້ງແລ້ວ ແກະໄດ້ແລ້ວ ມີແຕ່ຈັກໜ່ອຍຊິໃຫ້ລາວອັນນັ້ນ ຕິດຕັ້ງວົງກົບ ເອົາ ສີມາໃໝ່ ອັນນີ້ບໍ່? ໂອ້ ເປັນສອບເລີຍ ສີຈັກສອບນະ? ສອງ ປາດໂທ້ ເບິດເດືອນນີ້ກໍ ເອົາໄວ້ຈົບດີເດີ ຫຳເດີ ຫົ່ມໄວ້ຈົບດີ ດຽວມັນຊິອັນນັ້ນ. ໂອ້ ເຫັນໝາເຂົ້າແລ້ວນີ້ເດ້. ເອີ ອັນນີ້ບໍ່ ເຂົ້າໃໝ່ນະ. ເອີ ດຽວຈັ່ງໜຶ້ງກິນບາດລະ. ນີ້ລາວກໍແກະແລ້ວ. ໂອ້ ງາມເດ້ພີ່ນ້ອງ ຄານລາວນີ້ກະ ໂອ້ ໄດ້ເລື່ອງ. ເອົາດິນເຂົ້າແລ້ວບໍ່ນີ້? ໂອ້ ຄັກໆໆໆ. ໃຜພາເຮັດນີ້? ເມຍພໍ່ຊ່າງ ແຕ່ເຮົາ ເມຍພໍ່ຊ່າງ ແລ້ວກໍບ່າວສາລີ ບ່າວສາລີພ້ອມ. ໂດຍ ແລ້ວກໍສາວບຸນ. ເອີ ນ້ອງເພິ່ນສົ່ງຫາ ນ້ອງເພິ່ນສົ່ງຫານຳໆຢູ່ ທາງນ້ອງສາຟ້າ. ຄານນີ້ກະ ວັນນີ້ຍັງບໍ່ລົງມາ. ຄານນີ້ກະເທແລ້ວແລ້ວ ດຽວລາວກໍມາ. ບ່າວນິວນະ ລາວໄປພະລານ ບ່າວຍາວຫາໄປແກ່ວົງກົບໄປສົ່ງໃຫ້ເຮືອນແມ່ຕູ້ 6 ປີ ຄືວ່ານັ້ນເນາະ. ເອົາ ຕົວນີ້ກະລາວແກະແລ້ວພີ່ນ້ອງ ແກະແບບຄານຮຽບຮ້ອຍແລ້ວ ຍັງແຕ່ຄານຕົວນີ້ບາດ. ມື້ນີ້ພໍ່ຊ່າງເຮົາບໍ່ໄດ້ວຽກມື້ນີ້ ກໍ່ຂຶ້ນໄປແລ້ວກະແມ່ນເທຄານຕົວນີ້ທັບ ເທຄານທັບໂຕວົງກົບຕົວໃຫຍ່ນີ້ ແລ້ວກະແມ່ນຈົບນະເນາະ. ເອີ ກັບເທຄານທັບຕົວນີ້ອີກນີ້ ຄືຊິໄດ້ເທອີກເທື່ອໜຶ່ງ ເທຄານທັບວົງກົບໂຕປ່ອງນ້ອຍເຮົານີ້ ຢູ່ນີ້ອີກເນາະ. ເອີ ກະຫຼາຍຂັ້ນຫຼາຍຕອນຢູ່ພີ່ນ້ອງເອີຍ ຂັ້ນຕອນກໍ່ກໍໄດ້. ແຕ່ວ່າກະຖືວ່າໄດ້ຫຼາຍເຕີບແລ້ວນີ້ກະ ແຕ່ມີແຕ່ຕົວນີ້ຮຽບຮ້ອຍແລ້ວ ກໍ່ຂຶ້ນຕິດໄດ້ເລີຍຕົວນີ້ ກໍ່ຂຶ້ນບັງໄດ້ເລີຍ. ເອີ ຕົວນີ້ແຫຼະ ກັບຄັນນັ້ນເປັນໄປໄດ້ກໍຊິໃຫ້ລາວຕິດຕົວນີ້ກ່ອນ ເພາະວ່າໃຫ້ມັນບັງລົມ ເຂົ້າມານອນມັນກໍຈັ່ງບໍ່ໜາວເນາະພີ່ນ້ອງເນາະ. ເອີ ແລ້ວຈັ່ງວ່າກັນພີ່ນ້ອງເອີຍ. ສະບາຍດີ. ໂດຍ ໂດຍ ໂດຍ. ໂອ້ ສະບາຍດີ. ພໍດີແລ້ວຕອນຄ່ຳ ໂອ້ ຄ່ອຍຄ່ຳລົງແລງ. ເອົາ ດຽວຕຽມຕັ້ງວົງກົບພີ່ນ້ອງເອີຍເນາະ. ແມ່ນ. ດຽວຊິຕັ້ງວົງກົບຕົວນ້ອຍນີ້ແຫຼະ ຊິໃຫ້ພໍ່ລາວກໍ່ຂຶ້ນ ໃຫ້ມັນກັນໜາວແດ່ວ່າຊັ້ນຊະ ໃຫ້ມັນສູງແດ່. ຕັ້ງວົງກົບຕົວນີ້ແລ້ວກໍກໍ່ຂຶ້ນ ແລ້ວກໍໄຄດອກບັດ. ຕຽມຕັ້ງວົງກົບຕົວນ້ອຍ. ມາວ່າຊິເຫັນເມຍ ເມຍເພິ່ນເມືອຈ້ອຍ. ເອົ້າ ເມຍມາຫາບໍ່ເຫັນຜົວບໍ່? ແມ່ນ. ຜົວມາບໍ່ເຫັນເມຍ. ແມ່ນ. ສວນທາງກັນ. ແມ່ນ. ກິນໂລດ ພໍໄດ້ໂລດ. ເອີ ແລ້ວວຽກງານເຮັດໄດ້ແຫຼະ. ໂດຍ ໂດຍ. ຊ່ວຍເຫຼືອ. ໂອ້ ຢູ່ນຳແສງສະຫວ່າງນີ້ແຫຼະ. ບໍ່ມີແສງສະຫວ່າງ ເຮັດຫຍັງກັນມັນຍາກ. ທາງພໍ່ລາວ ໂອ້ ເຈົ້າຕົກໃຈຫຳເວີຍ. ທາງຄົນລຶ້ງເຄີຍເພິ່ນຫາໄປຕໍ່ໄຟໃຫ້ວ່າຊະ ກະຫຼີກບໍ່ໄດ້ ຕ້ອງໄດ້ໄປ ຢູ່ນຳເພິ່ນຫັ້ນແຫຼະ. ເອີ ໄປຊ່ວຍເຫຼືອ. ເອີ ວ່າສອງອັນເລີຍໄດ໋ ຕູ້ໂຄ້ງຫັ້ນນະ. ເອີ ເທເຊົ້ານີ້ເນາະ ກະແຫ້ງໄວເຕີບຢູ່ພີ່ນ້ອງ. ແຕ່ພຸ້ນແຫຼະ ແຕ່ບ່າວແກ້ວມາພຸ້ນແຫຼະ. ເອີ ອັນນັ້ນເດີນ້ອງ ເຮັດກິນໂລດເດີ ໄຂ່ແຂ້ວນະ ຊື້ໄຂ່ມາ. ສາຍຟ້າ ເຈົ້າກິນແລ້ວບໍ່? ເດ້ນ້ອງ ແບ່ງກິນໂລດເດີ ນ້ຳອັນ ນ້ຳຂຽວ ນ້ຳຫຍັງຫະ ໄຂ່ແຂ້ວເຮັດກິນໂລດ ຕົ້ມໄຂ່ ຂົ້ວໄຂ່ກິນ. ຊື້ມາແຕ່ຊ່ອຍທາງສາວເພິ່ນ ພີ່ນ້ອງ FC. ຂ້ອຍເຫັນໝາກຖົ່ວຢູ່ ຂ້ອຍຢາກໃຫ້ບ່າວພັດໄຊຕຳໝາກຖົ່ວຢູ່. ຮະ ພວກມີຜົງຊູລົດ. ຮະ ບໍ່ມີແປ້ງນົວບໍ່? ໂອ້ຍ ໃສ່ນ້ຳປາກໍໄດ້ນະ. ສົ່ງບອກໃຫ້ເຂົາ ເທົ່ານິວຊື້ມາກໍໄດ້ເຮີ້ຍ ແວ່ຊື້ມາຄົນດຽວ. ຕຶບເລີຍບາດ. ເບົາອັນ ເບົາຕ້າບໍ່ຕຳເວັນນີ້ບໍ່ ສາຍຟ້າ? ເອົາ ບໍ່ມີຜົງຊູລົດລາວອະ. ເອີ ເບິດເລີຍຕິ. ອ້າຍກໍບໍ່ຮູ້ເຮີ້ຍ ເປັນຈັ່ງໃດແລ້ວ ບໍ່ໄດ້ເບິ່ງ ເຮົາກໍມີແຕ່ກິນອາຫານສົດ. ອ້າຍກໍບໍ່ຮູ້ຄືກັນໄດ໋ນີ້ກໍໄດ້. ມາກິນນ້ຳຫວານເຮົາ. ຮະ ກິນຫຼາຍໆ ລູກ ຄືເຫັນເບິດຂວດໜຶ່ງແລ້ວ ກິນອີກແລ້ວ. ປາດ ເອົາ ກິນ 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 ກິນໂລດ ກິນໂລດ. ກິນນ້ຳຂຽວ ກິນເປັບຊີ. ເອົ້າ ເປັບຊີມັນໃສ່ບໍ່ໂລດ. ທັງນ້ຳຂຽວ ທັງພາສາອັງກິດ ອຶກທຶກເລີຍ. ເອົາ ແລ້ວແຕ່ເຈົ້າເດີ ເປັນເບົາຫວານ ອ້າຍບໍ່ຮູ້ນຳໃດ. ເອີ ອ້າຍກໍມັກຄືກັນດອກ ຂອງຫວານກໍໄດ້ ຢາກເວົ້າຫຼາຍ. ບັນຍາກາດ ດຽວຊິຕຽມຕິດຕັ້ງວົງກົບພີ່ນ້ອງ ຊ່ວງຄ່ຳເນາະ ພໍລາວມ້າງຕົວນີ້ອອກກ່ອນ ແລ້ວຈັ່ງວ່າກັນ. ແລ້ວແຕ່ເຈົ້າ ແລ້ວແຕ່ເຈົ້າເຮັດໂລດ. ຖຽງເພິ່ນບໍ່ໄດ້ອີກເດ້ ຖຽງກັນຜິດເພິ່ນອີກ. ດຽວຊິໃຫ້ສາຍຟ້າຈຸໄຟໜຶ້ງເຂົ້າ ກິນເຂົ້າໃໝ່ເພິ່ນກ່ອນນະ ເປັນແນວໃດ? ພີ່ນ້ອງເອີຍ ເພາະວ່າເພິ່ນໄປສີເຂົ້າມາແລ້ວມື້ນີ້ວ່າຊັ້ນ. ທາງບ່າວລີບອກນ້ອງເພິ່ນຫຼາຍມື້ແລ້ວ ໃຜວ່າງໃຫ້ພາໄປສີເຂົ້າແດ່ ມື້ນີ້ໄດ້ສາວບຸນພາໄປມື້ນີ້. ອ້າຍບໍ່ທັນມາ ອ້າຍເນາະ. ໂອ້ ມາແລ້ວ ມາແລ້ວໄປອີກ. ໂດຍ. ມາຕອນຈັກໂມງຫະ? ມາຕອນແລງ ເຮົາແມ່ນເບິ່ງໂມງ ແລງມື້ນີ້. ໂດຍ. ເອົ້າ ແລງແລ້ວຫວາອັນນີ້? ໂອ້ຍ ໜຶ່ງນີ້ນະ ຫວ່າງ 3 ໂມງ. ມາກັບໝູ່ ມາເອົາເຄື່ອງວ່າ. ເອົາເຄື່ອງແລ້ວໄປອີກ. ໄປ ຍັງບໍ່ແລ້ວເຂົ້າບໍ່? ຍັງວ່າສາມມື້ຈັ່ງມາ. ໂອເຄ ເຂົ້າຂຶ້ນແລ້ວ. ຢ່າເພິ່ນດອກ ຄ້ານເວົ້ານະ ອ້າຍກໍໄດ້. ເອົາກັບໃຜມາຈຸ? ຕຽມກິນເຂົ້າກິນນ້ຳ. ບໍ່ໄດ້ຊື້ສັງມາ ບ່າວລີກໍພ້າວຊື້ໄຂ່ຫັ້ນແຫຼະ ມີຢູ່ ມີໄຂ່ມາແຜງໜຶ່ງ ແລ້ວກໍມີມາມ່າຢູ່ ຕົ້ມຊິທອດຊິຫຍັງກິນກໍໄດ້. ຊື້ໄຂ່ຊ່ອຍ FC ເພິ່ນ ມາກິນນຳກັນ ໄປກິນນຳກັນ. ຈຸ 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 ຈັກໜ້ອຍແລ້ວຈັ່ງໄປຫາວົງກົບມາຕັ້ງຊ່ອຍພໍ່ລາວ. ພໍໄດ້ກໍ່ຂຶ້ນແລ້ວໃຫ້ເຈົ້າອຸ່ນນອນຫັ້ນ ເປັນຫ້ອງໃນລົມໜາວ ສັບໜາວແລ້ວພີ່ນ້ອງເອີຍ. ເຮັດໄດ້ບໍ່? ມັນຮ້ອນເດ້ ແຄ່ມັນລວກມື ຮ້ອຍອີ່ຫຼີ ຈຸດແລ້ວຖິ້ມໄດ້ແລ້ວ. ໝູ່ພໍ່ເຈົ້າເອົາ ຊິມາໃສ່ອີກເລີຍ. ອີຫຍັງອັນນີ້ ສະພາບ ຂີ້ແມ່ອ້ອຍ ບໍ່ ອັນນີ້ບໍ່ ອັນແມ່ເພິ່ນຝາກມາແຕ່ໄທ ເຫັນບໍ່ຫຳ? ແມ່ນລະວ່າ ອັນນັ້ນອ້ອຍໄຟນີ້ ແນວອ້ອຍໄຟ. ເຮົາກໍເຄີຍເຫັນໄດ໋ນີ້ ມາແຕ່ໄທພຸ້ນໄດ໋ນີ້. ໂອ້ ຂ້າມປະເທດເລີຍ ຂ້າມແມ່ນ້ຳໂຂງມາ ຂ້າມໂຂງມາຫັ້ນ ອ້ອຍໄຟກັນເນາະ. ແມ່ເພິ່ນຝາກມາໃຫ້ແຕ່ຕອນນັ້ນແຫຼະ. ຫັນປາກມັນໃສ່ລົມພີ້ ມັນຈັ່ງງ່າຍໆ. ຢູ່ ເກີບ ອັນເກີບ ແປັບດຽວຕິດ. ແມ່ອ້ອຍລານຈະປິດໄວ້ ນີ້ເອົາໄປປີ້ງນີ້ນຳເຮົານະ ສຸກໃສ່. ຕັດຜົມໃໝ່ຕິ. ແປນຄັກຢູ່. ໂອ້ ຊົມເຊີຍເດີ ຊົມເຊີຍບ່າວແກ້ວ. ເກັບຂີ້ເຫຍື້ອ ເກັບເຫຼົ້າ. ມັນມາແລ້ວກໍມີແນວເຮັດກໍໄຄແນ່ພີ່ນ້ອງເອີຍ. ແປນເບິດ ມັນກໍບໍ່ເປັນຕາຢ້ານປານໃດບັດນີ້. ງູງ້ຽວກໍບໍ່ເຂົ້າມາປານໃດ. ມາຈູດຢູ່ພີ້ບໍ? ຍັງບໍ່ທັນເບິດຢູ່ເດ້ຫັ້ນກະ. ນ້ຳໃນເບິດແລ້ວບໍ? ອ້າຍໂຍມໄວ້ຄືນນີ້. ແລ້ວ ໂຍມໄວ້ຈັກໜ້ອຍ ແລ້ວຈັ່ງໂຍມໄວ້ອີກ. ລອງຫາກະສູບໃສ່ ສູບໃໝ່ບໍ? ແມ່ນ ສູບ. ສູບຈົນ ສູບຕົວຫ້ອງນ້ຳຂອງຊາຍ. ພໍແລ້ວຫຳ ພໍແລ້ວ. ໃຫ້ລວກຂຶ້ນ ເຮົາຈັ່ງ ຕ້ອງເອົາຖ່ານມາຂີ້ເທິງຫັ້ນ ຈັ່ງແລ້ວໄວ. ເອົາຖ່ານໃສ່ໄປ ເອົາຖ່ານມາກົບເທິງນີ້ ສຸກງ່າຍ ແຊບ. ຕອນນີ້ລົງມາ 6 ໂມງ ຈົນຮອດ 6 ໂມງ 8 ໂມງແລ້ວ. ເພິ່ນບໍ່ໄດ້ແວ່ບໍ່ຊະ? ບໍ່ ໄປເລີຍ. ແມ່ ແມ່ສົ່ງເຮົາ. ເຫັນມັນກົບບານປະຕູ ເຂົາເພິ່ນເອົາຂຶ້ນທາງລ້ານບໍ? ອາດຈະແມ່ນ. ເຫັນບາງນີ້ກໍໄດ້ຫາ ໄປເລືອກແລ້ວ ງາມໆໆ. ອັນນີ້ເຮົາກໍ ຕົວນີ້ແຂງແລ້ວພີ່ນ້ອງ ແໜ້ນໜາແລ້ວ ຕົວນີ້ ມີບັນຫາຕົວນີ້. ເອົາເລີຍພໍ່ ເອົາເລີຍ ເອົາເລີຍ ເອົາເລີຍ. ແກະໂລດ ແກະໂລດ. ໃສ່ຜ້າບໍ່ເຫັນຄືງາມແທ້ເນາະ. ບໍ່ ຈັກວ່າ ເຫັນເພິ່ນຍູ້ດິນຢູ່ ຖາມວ່າໃສ່ຜ້າບໍ່ຍູ້ດິນນີ້ຫວາ? ອັນນີ້ບໍ່? ໂອ້ ເຂົ້າທ່າແລ້ວ ຄົນບລັອກເຂົ້າມາໃນພ້ອມໄດ໋ນີ້. ຮຽບຮ້ອຍແລ້ວ. ໂອ້ ໄດ້ເລື່ອງ ໄດ້ເລື່ອງ. ເບິດເທົ່ານີ້ບໍ່ ບລັອກໃໝ່ນະຫາມ? ຍັງອີກຢູ່ບໍ່? ແລ້ວຈັ່ງຊິໄດ້ຫາມາເບິ່ງໃໝ່ອີກຊັ້ນນະ ເພາະວ່າອັນນັ້ນອີກ ຍັງຊິໄດ້ຄຸຍກັບບ່າວຍາວຢູ່ພີ່ນ້ອງ ເພິ່ນວ່າມີງົບຢູ່ຈຳນວນໜຶ່ງ ກໍຊິໄດ້ແບ່ງງານກັນວ່າເພິ່ນຊິຊື້ສ່ວນໃດ. ເບິດແລ້ວບໍ່? ນີ້ຍັງມີນີ້ນຳ. ນຳຫັ້ນບໍ່? ໂດຍ. ອັນນີ້ເນາະ. ໂດຍ. ຫຼາຍເຕີບນີ້ກໍໄດ້. ໂອ້ໂຫ ຕິດຫ້ອງໃດກ່ອນພໍ່? ຮະ? ຕັ້ງມານີ້ກໍໄລ່ໄປເລີຍ. ຕັ້ງຕົວນີ້ບໍ່? ເລັກອີ່ຫຍັງ ເລັກອີ່ຫຍັງອອກໃຫ້ເດີ. ເດີ ອອກໄວ້ຂ້າງເລີຍລູກເດີ ເອົາອອກຂ້າງເດີ. ໃສ່ບໍ່? ໃສ່ຜ້າຫົວໂຫຼດ ຫົວໂຫຼດຕອນນ້ຳແຕ່ເດິກໄດ້ພຸ້ນວ່າ ແລ້ວກໍ ໂອ້ ນີ້ຄືທະຫານເດ້ເວີຍ. ທະຫານບໍ່ມາຕັດຜົມມື້ນີ້ບໍ່? ທະຫານມາຫາເລື້ອຍແລ້ວ ຄືທະຫານບາດ ຊົງແມັກທະຫານ. ປ້າໄປຫາມົງກົບມາ. ແຕ່ແພງເນາະ ເບົາລີເນາະ. ໂຢ ໂອ້ ຈະຂີ້ດື້ແລ້ວ ຈັ່ງວ່ານີ້ແຫຼະ ເປັນຕາແພງໝົດໄດ້ເບິ່ງກ່ອນ. ຢູ່ຈຸດເອົາ ກໍ ຖອດເກີບບໍ່ມີຫຍັງໃສ່ອີກແລ້ວນີ້. ວ່າຢາກໃສ່ກໍໃສ່ ວ່າຢາກຖອດກໍຖອດ ອ້າຍກໍລາຍຕານຳເຈົ້າເດ້. ຢູ່ຕຽງພຸ້ນລະເກີບເຮົາ ບໍ່ຕ້ອງໃສ່ດອກ. ເອີ ເບິດມື້ບໍ່ເຫັນຊິໃສ່. ໄດ້ບໍ່? ເບິ່ງຖືກແມວເຈົ້າເດີ ຄ່ອຍໆມາ ໄດ້ບໍ່? ໜັກບໍ່? ໄດ້ບໍ່? ໄດ້ ຜູ້ນ້ອຍນີ້ແຫຼະນີ້ ໄດ້ບໍ່? ໂອເຄ ໄປ. ໂອ້ ເກັ່ງອີ່ຫຼີນີ້ ໄປເລີຍ. ເຫຼືອອີກສາມວົງເທົ່ານັ້ນແຫຼະ ພີ່ນ້ອງ ກໍຈົບ. ເບິ່ງເດີ ເບິ່ງເດີ ເບິ່ງເດີ. ໃຫ້ພໍ່ຊ່າງມາຮັບກໍໄດ້ ໄປຫຳ ໃຫ້ພໍ່ຊ່າງມາເອົາ. ເຈົ້າບໍ່ໄຫວ ດຽວຖືກຕີນ. ອໍ ດຽວເດີລູກ ໃຫ້ພໍ່ຊ່າງຊະ ໄປ ພໍ່ຊ່າງຊະ. ຍັງບໍ່ຍອມຢູ່ ເຊື່ອເຈົ້າຢູ່. ມາຢຽບຕີນກັນເດີ. ດຽວໆ ໄປ ວາງລົງລູກ ວາງລົງ ວາງລົງ. ຊິເອົາອັນປະຕູປິ່ນເຂົ້າໃນບໍ່ ຫຼືອອກນອກ? ຮະ? ອອກນອກແຫຼະ. ເອີ ດຽວປິ່ນເຂົ້າໃນ. ບໍ່ເດ້. ເອົ້າ ຮະ? ເຂົ້າໃນ. ເອີ ເຂົ້າໃນເບິດແຫຼະ ທາງໃນກໍດີ. ເປັນຫຍັງ ເປັນຫຍັງ ເປັນຫຍັງຈັ່ງປິ່ນເຂົ້າອອກນອກ? ເອົາ ຈັ່ງເປີດໄດ້. ເອົາໄວ້ເດີ ຢູ່ທາງໃນໂລດ. ບໍ່ ມັນບໍ່ຄັກ. ໂອ້ ຂ້ອຍເຮັດແຕ່ລະຫຼັງມີແຕ່ປິ່ນອອກນອກ ບໍ່ໄດ້ເຮັດເຂົ້າໃນບໍ່ໄດ້ບໍ່? ບໍ່ ເຮົາຢາກໄດ້. ເອີ ເອົາແປກໝູ່ແດ່ຈັກໜ້ອຍເນາະ. ເອີ ແປກແລ້ວເວົ້າ ຄັນໃສ່ຜ້າ ເຮັດງານເຈົ້າມີແຕ່ຝົນຕົກຕະຫຼອດ ກໍ່ສ້າງຕາກຝົນຢູ່. ມື້ຄືນກໍນອນຕາກຝົນກັບເຈົ້າເຮັດ ແກ້ເສື້ອອີກເຈົ້າແມ່ນບໍ່? ເອົາ ມັນໜາວ ເອົາ ມັນບໍ່ແມ່ນເສື້ອ ນອນເລີຍ. ເອີ ແກ້ເສື້ອ ເອີ ນອນເລີຍ ໂຕໂຄໂລ. ເອົາມາປ່ອງໜຶ່ງລູກ. ປ່ອງໜຶ່ງ ໄດ້ບໍ່? ມີຫຍັງ? ເອີ ເອົາໄປເລີຍ ວິ່ງໄປເກືອບ ປ່ອງ ປ່ອງ ມາ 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 ແບ່ງເຮົານຳ. ຄ່ອຍປຸ້ນໃຫ້ເພາະແລະລອບຄັບ ຕິດຕັ້ງວົງກົບໄວ້ ກໍຂຶ້ນມາເລີຍ. ໃຫ້ມັນຕິດເຂົ້າກ່ອນໄປໃສ່. ເອົາ ມາສັ່ງກັບໃຜນີ້? ເອີ ວາງໄວ້ແລ້ວ ວາງ ເອົາ ວາງໄວ້ໂລດ ເຈົ້າເກັບໄວ້ໂລດ ນາເຈົ້າ. ເອີ ມາ ບາດ ເຮັດນິ້ວກໍ່ອີກບໍ່? ເອົາແລ້ວ ພໍ່ຊ່າງກໍ່ເອງໄດ້ ກໍ່ເອງ ໄດ້ແລ້ວນີ້ເນາະພໍ່ເນາະ. ຮະ? ດິນນີ້ໄດ້ແລ້ວບໍ່? ໄດ້ແລ້ວ ມີແຕ່ເອົານ້ຳໃຫ້ແຫຼະ ມີແຕ່ເທເລີຍ. ເອົານ້ຳມາກ່ອນເນາະ. ແມ່ນ ນີ້ເຮົາກໍ່ປຸ້ນເຂົ້າມາເລີຍ. ໂດຍ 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 ຈັ່ງວ່າກັນ ຄ່ອຍໆໄດ້ຫາມັນເລີຍ ມາເລີຍ. ເຮັດແຮງ ເຮັດແຮງເດ້. ມັນລົ້ມເຈົ້າ. ອັນນີ້ເຈົ້າຫັກເດ້. ປະ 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 ເອີ ເອົາເຫຼັກຕະປູຕຽມມາຕອກຕິດຕັ້ງວົງກົບຕົວນ້ອຍບັດນີ້. ແມວມັນຫ້າມໃສ່ຊິ. ເອີ ມັນໜາວແລ້ວໄດ໋ເຮືອນເຈົ້ານີ້. ນອນຢູ່ນີ້ກໍອຸ່ນແດ່ບັດນີ້. ເອີ ສະອາດສະອ້ານແດ່ຢູ່ພີ້. ເອີ ຊິເອົາເຕັນມານອນນີ້ພີ້ແຫຼະ ເຮົາຈະບໍ່ຖາມ ນອນຄົນລະຫ້ອງເປັນຫຍັງ? ບໍ່ ນອນຫ້ອງລາວ. ຮະ? ນອນຫ້ອງລາວຈະພັກ ເຮົານອນຢູ່ພີ້ແຫຼະ ເຮົາໃຫ້ລາວນອນຂ້າງນີ້. ເອີ ເອົາສາດມາປູ ໃຫ້ກັນລາຍຕານຳເຈົ້າແລ້ວ ເຈົ້າບໍ່ຢູ່ຊື່ໆນີ້ ຫຼົບໄປຫຼົບມາຢູ່. ເອີ ໄປໃສບັດນີ້ ປະໄປກອຍປູນ. ແລ້ວແຕ່ ກອຍກໍກອຍ ກອຍໂລດ ກອຍເປັນຢູ່ລະວ່າ. ເປັນ. ເອີ ກອຍໂລດ ກອຍແລ້ວ ໄປເອົາລໍ້ໜຶ່ງລູກ ຢູ່ມາ. ຕຽມຕິດຕັ້ງວົງກົບຕົວນ້ອຍພີ່ນ້ອງເອີຍ. ຕົວໃຫຍ່ເຮົາຕັ້ງຂຶ້ນແລ້ວ ເອິງຕຶງແລ້ວ ບໍ່ມີບັນຫາຕົວໃຫຍ່ ຍັງຕົວນ້ອຍບັດນີ້ກຳລັງຊິເລີ່ມຂຶ້ນເນາະ. ເອີ ຢູ່ມາ ຢູ່ມາ. ເຂົ້າກໍໃຫ້ອ້າຍເພິ່ນໜຶ້ງເລີຍບໍ? ດີແລ້ວ ໃຫ້ມັນຮ້ອນກ່ອນຈັ່ງເອົາໃສ່. ເອີ ຍັງຫຼາຍຢູ່ຊາຍກັນເນາະ. ເບິ່ງ ເບິ່ງ ເບິ່ງແຮ່ເບິ່ງຫຍັງກ່ອນ. ບໍ່ຕ້ອງໃຊ້ແຮ່ ລົດຫຼາຍເຕີບຢູ່. ຊາຍນີ້ ກົ້ນຂວນເອົາທາງລຸ່ມພຸ້ນນຳແດ່ເດີ ຫາມເດີ ເວລາເຈົ້າຕັກເດີ ເພາະວ່າມັນຊິເຈີນໄປເລື້ອຍໆ ກວດໆ ຕ້ອມໆ ມາໄວ້ນີ້. ບໍ່ເຕັມປານໃດກໍໄດ້ ໄດ້ບໍ່? ມັນເບົາເດ້ ເພິ່ນຍົກແຮ່ເບິ່ງ. ໃຫ້ຊິເຕັມຮ້ອຍໄປ. ໄປພໍບໍ່? ໄປ ມາ. ໂອ້ ຄັກຢູ່ ຊົງຜົມນີ້ກະ ບໍ່ຄັກແຕ່ເກີບເຈົ້ານີ້ແຫຼະ ອ້າຍເບິ່ງ. ຄັກຢູ່. ຍ່າງບໍ່ເຕັມຕີນປານໃດ. ທະຫານເນາະ. ຊົງຜົມທະຫານ. ນີ້ແຫຼະ ແອບແດງ ກໍຊົງຜົມທະຫານ ສະອາດສະອ້ານດີ. ນ້ອຍ ເກັບອອກໄດ້ແລ້ວລູກຫຼ້າ ໂຕນີ້ ເພື່ອເຄຍມັນນີ້. ຝົນກໍປ່ອຍໆ ເດ້ພີ່ນ້ອງເອີຍ ມືດຝົນ ແລ້ວກໍຝົນລິນນຳ ຕອນນີ້ກໍຝົນຕົກຢູ່ ປອກແປກປອກແປກ. ປູນນີ້ເດ້ ເຄິ່ງສອບບໍ່? ເອີ ເອົາລົງເຄິ່ງໜຶ່ງ. ຕັກໃສ່ສ່ວນເອົາບໍ່? ເດີ ຕັກຊິຫຼໍ່. ບໍ່ປານໃດແລ້ວ ກໍບໍ່ລີເລື່ອງອັນນີ້ກໍບໍ່ຈັກຄືກັນວ່າເພິ່ນໃສ່ຊາຍສ່ຳໃດ ໃສ່ປູນສ່ຳໃດຫັ້ນນະ. ໄປໂລດ ໄປໂລດ. ອັນປົກກະຕິມັນນີ້ ມັນໃຫ້ມັນສ່ຳກັນບໍ່ພໍ່? ບໍ່ ໃຫ້ມັນເຂັ້ມແດ່ ປູນ ປົກກະຕິນີ້ ນີ້ມັນ ປູນຫຼາຍກວ່າບໍ່? ເອີ ໜ້ອຍໜຶ່ງ. ເອີ ມັນຈັ່ງໜຽວເນາະ. ແຕ່ວ່າສົມບົດສອບນີ້ ຊາຍສອງລໍ້ບໍ່? ເອີ ໂດຍ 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 ຕ້ອງມີວິທີຂອງເພິ່ນ ພີ່ນ້ອງເອີຍ. ໂອ້ ຄວັນກຸບ ວ່າເກັບມາກະທະ ຕຽມໜ້ອຍ. ເຈ້ມີບໍ່ມີໂຕນີ້. ເອົາໃສ່ອີກປູນ. ບໍ່ພໍບໍ່? ມາພີ່. ໜ້ອຍໜຶ່ງກໍໄດ້ ໄດ້ລະ. ບໍ່ຕ້ອງລົງຫຼາຍໄດ໋ ຫ້າມຕ້ອງລົງດຽວພໍ. ເອີ ໄດ້ລະ. ໂອເຄ. ຕຽມປະສົມປະສານບັດ. ນ້ຳໄປເຈົ້າ. ນ້ຳ ນ້ຳ ນ້ຳຫຼາຍແລ້ວ. ເອີ ຫຼາຍກໍເອົາຕັກມາໃສ່ ແລ້ວຈັ່ງໂຍບໃໝ່ ເຮັດໃຫ້ມັນຫຼາຍດອກ. ເດ້ເນາະ. ມັນລົງເຄິ່ງ ຍັງບໍ່ທັນຮອດເຄິ່ງ. ຈາກເຮົາກ່ອນມື້ເຊົ້າ. ມັນເຂົ້າກັນກ່ອນນະ. ເຂົ້າກັນກ່ອນບໍ່? ເອົາກ່ອນ ຫ້າມຖົງ. ເອີ ເອີ ຈັກອີກເນາະ ໃຫ້ມັນເຂົ້າກັນຊ່ຳໃດຈັ່ງເອົານ້ຳໃສ່ໄດ້ຮະ ບໍ່ພະ? ສີກັນ. ຮະ? ກັນ. ໃຫ້ມັນເປັນສີດຽວກັນບໍ່? ເອີ ຈັກໄປເຮີ້ຍ. ມັນຊິເປັນສີດຳໆ ແລ້ວກໍຊິເປັນສີຂາວເນາະ. ອ້າຍກໍບໍ່ໄດ້ຈັກເດ້ ເກັ່ງອີ່ຫຼີເຈົ້າ. ນີ້ຊິເປັນແບບນີ້. ງ່າຍເລີຍ ໄປເປັນອັນຊ່າງກັບພໍ່ຊ່າງເດີ. ເປັນລູກມືລາວ. ເອົານ້ຳມາໃສ່ ໃສ່ເຂົ້າກັນແລ້ວກໍໄດ້. ເອີ ໂອ້ 360 ອົງສາ. ພໍລີບໍ່ໄດ້ປານໃດນະ ເລື່ອງກໍ່ເລື່ອງສ້າງພີ່ນ້ອງ. ຄືກັນແຫຼະ ເປັນຢູ່ປະສົມ ສົມປູນຊື່ໆ ກໍໄດ້. ປຶບ ນີ້ກໍ ໃສ່ນ້ຳຈັກຄຸ. ເອົາ ແຮງເຂົ້າ ແຮງເຂົ້າລະ ຝົນກໍໄດ້. ພໍ ໂອ້ຍ ກິນໝູກະທະຄັກຈີດອກ ແບບນີ້ ຜ້າເອີຍ. ເອີ ຝົນຕົກແບບນີ້ ໃຫ້ໄປຍາວໄດ້ເດ. ຕົກກໍໄດ້ພໍເອີຍ. ຍາວລ້ຽງ ເນາະ ບໍ່ຍາວ ລາວລ້ຽງຢູ່ບໍ່ນີ້ເນາະ. ລາວເງິນຖືກຫວຍກໍເບິດແລ້ວລາວວ່າ ບໍ່ຢາກບີບ ເບິດເງິນ ລາວປະເມຍນຳເມຍລາວບໍ່ຈັກ. ຈັກແຫຼະ. ໜຶ້ງເຂົ້າບັດນີ້ໄປ ໜຶ້ງເຂົ້າໄປ. ແຊ່ໄວ້ກ່ອນໜ້ອຍໜຶ່ງພີ່ນ້ອງເອີຍ. ມາ ມາ ໄມ້ກໍຊິປຽກແລ້ວນີ້. ເອົາອັນນີ້ມາໃສ່ ເອົາມາ ເອົາຫວດ ເອົາມວຍ ເອົາຫຍັງມາໃສ່. ໄດ້ຢູ່ດອກ ໄດ້ຢູ່ດອກ ເອົາມາກ່ອນ ມັນອັນນີ້ຢູ່ ບໍ່ທັນໄດ້ແຮງ. າໃສ່ໂລດເດີ ຢາກກິນເຂົ້າໃໝ່ເຈົ້າແລ້ວເດ້ນີ້. ດຽວນີ້ກໍຕີຕະປູຄືກັນແລ້ວບໍ່ພໍ່? ແມ່ນ. ຕິດຕັ້ງວົງກົບຕົວນ້ອຍ ເລີ່ມຄືບໜ້າໄປເລື້ອຍໆ ເລື້ອຍໆແລ້ວພີ່ນ້ອງເອີຍ. ເພາະວ່າເຮົາເຮັດໄປນຳຊຸມື້. ຕົວນີ້ຢູ່ລະຫວ່າງກາງເລີຍຕົວນີ້ເນາະ ວົງກົບເຮົາ. ກະໜຶ້ງໂລດລູກຫຼ້າ. ຂໍໂທດເດີ. ຂໍໂທດໄດ້ພໍ່ ວ່າ ປູນບໍ່ແຫ້ງ. ຄານນະ ແຕ່ວ່າລອບຄ່ຳເນາະ. ຊ່າງຄືເຮັດຄ່ຳແທ້ ເພາະວ່າ ບໍ່ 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 ຢ້ານວ່າ ບໍ່ມີໃຜວ່າຫຍັງດອກ. ເພາະວ່າຕາມວົງກົບເຮົາຄ່ອຍກໍ່ໄປ. ໂດຍ ຕົວນີ້ແຫຼະແຫ້ງ ແຫ້ງແລ້ວຕົວນີ້ ຕົວນັ້ນຍັງຊຸ່ມຢູ່ໜ້ອຍໜຶ່ງຕົວນີ້. ອ່ະ ພີ່ນ້ອງ ຝົນກະແຮງເຂົ້າ ແຮງເຂົ້າແລ້ວ. ຮຽບຮ້ອຍແລ້ວບໍ່? ໜຶ້ງເຂົ້າ ເຂົ້າໃໝ່ ຫາແນວມາປິດເດີ. ຕັ້ງເລີຍບໍ່? ແລ້ວຊິຍົກບໍ່? ເອົາຍົກ ຖ້າບໍ່ຢູ່. ໜຶ່ງ ສອງ ເອົາ ເອົາ ໂອ້ຍ ບໍ່ຂຶ້ນເຈົ້າ. ໂອ້ ໂອ້ ມືນີ້ ມືນີ້ ມືອອກ ມືນະ ອອກລູກ ອອກ. ເຫັນບໍ່? ໄອ້ໄມ້ ໂອ້ ໄມ້ ຂຶ້ນມາ ເຫັນບໍ່ລອຍ ເຫັນບໍ່ລອຍ ໄມ້ ອອກມືອອກ ນີ້ ນີ້ ລອຍ ລອຍ ກໍຄິດຫຍັງມາ ຄິດເດີບໍ່? ນີ້ ນີ້ ຂີດນີ້. ໂອເຄ ງາມເວີຍເຮີ້ຍ ສະຫວາດສະເຫວີຍ. ກໍຂຶ້ນມາ ກໍຊິຂຶ້ນມາ ໄດ້ບໍ່? ເອົາ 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 ແບບນີ້ ໄປໃສ ໄປຢູ່ແລ້ວ ລັອກໄວ້ ປະຕູອອກໃນອອກນອກຫຳ. ເອົາ ເອົາໃໝ່ ເອົາຕົວນີ້ເຂົ້າ ເອົາຕົວນີ້ອອກນອກນີ້. ຮະ? ເອົາຕົວນີ້ອອກນອກນີ້. ເອົາຕົວໃດອອກນອກ? ນີ້. ເປີດປະຕູອອກນອກບໍ່? ໂດຍ. ໂອເຄ ເຮັດທາງໃນ ບໍ່ນະ ມັນບໍ່ຄັກ. ເປີດອອກນອກຄືຫ້ອງນ້ຳນີ້ບໍ່? ໂດຍ. ບໍ່ເປີດໄດ້ເຂົ້າໃນ. ບໍ່ມັກ ບໍ່ມັກ. ໂອ້ຍ ຈັກງາມຈັກຂີ້ຮ້າຍດອກເນາະ. ບໍ່ມັກຕົວເຂົ້າໃນ. ຢາກຊິຖ້າເບິ່ງເມຍເຈົ້າເດີ ເຈົ້າຊິໄດ້ເມຍແບບໃດ? ເປັນຫຼານເຂີຍອ້າຍບໍ່ຊະ? ຫຼາຍຢູ່ ຫຼານສາວກຳລັງນ້ອຍຊ່ຳເຈົ້ານີ້ກໍຫຼາຍຢູ່ ໝາຍໄວ້. ຄືວ່າອັນເປັນລູກເຂີຍແລ້ວບໍ່? ໂອ້ ລູກເຂີຍກໍມັນນ້ອຍໂພດ. ບໍ່ຢາກໃຫ້ເປັນດອກ ມັນຊິຕຸ້ຍຄືກັນ. ນີ້ເອີຍ ນ້ອຍໂພດນະ. ແຕ່ວ່າເປັນລູກເຂີຍເລີຍ. ຍັງຢູລິບໍ່? ນ້ອງຢູລິຍັງນ້ອຍໂພດ. ຜູ້ນີ້ມັນຊິເຖົ້າອັນນີ້. ໂອ້ ທັນເສີຍເດ້ ບ່າວລຸ້ນອ້າຍເດ້. ທັນເສີຍເດ້ບ່າວລີ. ຫາກະ 2 ປີລູກສາວເຮົານະ 2 ປີປາຍ ກຳລັງຮຽນ ຢູ່ນຳແມ່ເລີຍເນາະ. ໂດຍ ກຳລັງຮຽນວ່າມີຜູ້ດຽວຫັ້ນແຫຼະ. ບອກກັນເວລາຄົນ ມີຄົນດຽວ. ເອົາເພິ່ນຢູ່ນຳແມ່ເພິ່ນຢູ່. ຢູ່ກໍຍັງບໍ່ມາຢູ່. ໂອ້ຍ ມາ ເດ້ນະ ໄຟລົດແມັບໆຢູ່ຫັ້ນນະ. ອັນນັ້ນບໍ່ຈັກ ບໍ່ແມ່ນ ບໍ່ແມ່ນເນາະ. ເຈົ້າເມືອປະຂ້ອຍບໍ່ຈັກເນາະ. ໄດ້ເມືອນຳບາດນັ້ນຕິເຮີ້ຍ ເມືອນຳບ່າວລີກໍໄດ້. ບໍ່ ຄັນບໍ່ ຂ້ອຍຢູ່ນີ້ເລີຍບໍ່ຈັກ. ຄັນບ່າວນິວເມືອປະນີ້ມັນບໍ່ວ່າຕິເຮີ້ຍ. ຮຽບຮ້ອຍບໍ່? ແລ້ວແລ້ວໃດ໋ ຍາກ ງ່າຍໆນີ້ເລີຍ. ໂອ້ ລາວຈັບລະດັບຫຍັງຮຽບຮ້ອຍແລ້ວເດ້. ເບິ່ງພາໄປຢືນເບິ່ງດູຫຳ ໄປຢືນເບິ່ງດູ ໄປຢືນເບິ່ງດູ ຢືນໃຫ້ເບິ່ງດູ. ໂອ້ ຫັນໜ້າມາເບິ່ງດູ ພໍດີພຽງຫົວເນາະ. ເບິ່ງດູ ເບິ່ງດູ ພໍດີແບບສ່ອງເຫັນຜູ້ສາວເລີຍນະ. ໂອ້ ພໍດີສົມສ່ວນເລີຍ ບ່າວລີເອີຍ ທັງໜຸ່ມທັງຫານກັນ. ເອົາ ຢ່າຈ້ອງ ຢ່າເພິ່ງຈ້ອງ. ຈະພໍເຮັດໄດ້ຫຳເອີຍ ຍັງຈັບດຶງໄວ້ຊື່ໄດ້ຫາ. ເວົ້າງ່າຍໆກະ ຖ້າຊິເປີດປະຕູນີ້ບໍ່ໄດ້ແຫຼະ ບັກຫຳບໍ່ໄດ້ ຕ້ອງເອົາຕັ້ງງອຍເປີດ. ແມ່ນ. ໄດ້ ເຂົ້າເຈົ້າໃໝ່ ບໍ່ໄດ້. ໄປຊ່ວຍເຂົ້າເດີລູກເດີ. ຊ່ວຍເຂົ້າກ່ອນໄປ ຊ່ວຍເຂົ້າໄປ. ເອົາ ພີ່ນ້ອງ ເລີ່ມຕິດຕັ້ງໜ້າຕ່າງແລ້ວ ເຮືອນນ້ອງສາຍຟ້າ ເລີ່ມເປັນຮູບເປັນຮອຍຂຶ້ນມາອີກລະດັບໜຶ່ງແລ້ວເນາະ ຖືວ່າງາມໄດ໋ພີ່ນ້ອງເອີຍ. ກໍຖ້າຢູ່ ມີແຕ່ຖ້າເບິ່ງພຸ້ນແຫຼະ ຕົວຈິງນຳກັນ. ພີ່ນ້ອງເອີຍເນາະ. ຈະພໍລາວຊິຕິດຕັ້ງຕົວນັ້ນບາດນີ້ ກໍຈັ່ງວ່າກັນ. ອັນນີ້ເປັນບັນຍາກາດຢູ່ເຮືອນນ້ອງສາຍຟ້າ ພີ່ນ້ອງ ຕິດຕັ້ງວົງກົບໂຕນ້ອຍແລ້ວ ດຽວຈັ່ງວ່າກັນເດີພີ່ນ້ອງເດີ. ດຽວຊິອັບເດດໃຫ້ພີ່ໃຫ້ນ້ອງເບິ່ງເປັນໄລຍະໄລຍະໄປ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ດຽວຈັ່ງວ່າກັນ ບາຍບາຍເດີພີ່ນ້ອງເດີ. ດຽວຊ່ອຍພໍ່ລາວກ່ອນ ເຮັດອັນນີ້ກ່ອນ. ໂດຍ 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 ໂດຍ.